ພື່ອເປັນການແລກປ່ຽນບົດຮຽນຕໍ່ກັບພາລະບົດບາດລະຫວ່າງກົມສະຖິຕິເສດຖະກິດ ແລະ ສັງຄົມ ແລະ ກົມສ່ວຍສາອາກອນ, ພ້ອມກັນຄົ້ນຄວ້າກອບການຮ່ວມເຮັດວຽກທີ່ສາມາດເປັນໄປໄດ້ ໂດຍສະໜັບສະໜູນວຽກງານເຊິ່ງກັນແລະກັນໃນຕໍ່ໜ້າ, ພ້ອມທັງປຶກສາຫາລືກ່ຽວກັບການຈັດຕັ້ງປະຕິບັດການສຳຫຼວດເສດຖະກິດທົ່ວປະເທດຄັ້ງທີ 4 ເປັນຕົ້ນແມ່ນການກຳນົດເນື້ອໃນຂອງການສຳຫຼວດ ເພື່ອຮັບໃຊ້ການຂະຫຍາຍຖານລາຍຮັບ ແລະ ກົນໄກການຮ່ວມມືປະສານງານ ເພື່ອຈັດຕັ້ງປະຕິບັດການສຳຫຼວດດັ່ງກ່າວ. ໃນວັນທີ 13 ມັງກອນ 2026 ກົມສະຖິຕິເສດຖະກິດ ແລະ ສັງຄົມ ແລະ ກົມສ່ວຍສາອາກອນ ໄດ້ຈັດກອງປະຊຸມປຶກສາຫາລືແລກປ່ຽນວິຊາສະເພາະ ກ່ຽວກັບການສຳຫຼວດເສດຖະກິດທົ່ວປະເທດຄັ້ງທີ 4 ໂດຍການເຂົ້າຮ່ວມຂອງທ່ານ ບຸນປະເສີດ ສີກຸນລະບຸດ ຫົວໜ້າກົມສ່ວຍສາອາກອນ ກະຊວງການເງິນ ແລະ ທ່ານນາງ ສາລິກາ ຈັນທະລາວົງ ຮອງຫົວໜ້າກົມສະຖິຕິເສດຖະກິດ ແລະ ສັງຄົມ ສູນສະຖິຕິແຫ່ງຊາດ ພ້ອມທັງຄະນະເຂົ້າຮ່ວມ. ໃນວາລະກອງປະຊຸມ, ສອງຝ່າຍໄດ້ມີການແລກປ່ຽນຄຳຄິດຄຳເຫັນຮ່ວມກັນຢ່າງກົງໄປກົງມາ, ເຊິ່ງໃນນັ້ນກົມສ່ວຍສາອາກອນໄດ້ນຳສະເໜີກ່ຽວກັບໂຄງຮ່າງການຈັດຕັ້ງ ແລະ ນິຕິກຳຕ່າງໆ ທີ່ກ່ຽວກັບກົມສ່ວຍສາອາກອນ ແຕ່ຂັ້ນສູນກາງເຖິງຂັ້ນທ້ອງຖິ່ນ, ທິດທາງແຜນການໃນການປັບປຸງຂະຫຍາຍຖານລາຍຮັບໃນຕໍ່ໜ້າ ເປັນຕົ້ນແມ່ນການຂະຫຍາຍຖານລາຍຮັບບຸກຄົນ, ການກຳນົດລາຄາພື້ນຖານຂອງທີ່ດິນເພື່ອໄລ່ລຽງລາຍຮັບ, ການປັບປຸງຖານລາຍຮັບຫົວໜ່ວຍທຸລະກິດ ເພື່ອໃຫ້ສອດຄ່ອງກັບກົມທະບຽນກະຊວງອຸດສາຫະກຳ ແລະ ການຄ້າ. ກົມສະຖິຕິເສດຖະກິດ ແລະ ສັງຄົມ ໄດ້ລາຍງານກ່ຽວກັບພາລະບົດບາດຂອງກົມ, ບັນດາຕົວຊີ້ບອກທີ່ຮັບຜິດຊອບໃນການຜະລິດ, ຄວາມຄືບໜ້າຂອງການພັດທະນາລະບົບການເຊື່ອມໂຍງຖານຂໍ້ມູນ ທີ່ເຫັນວ່າສາມາດຮ່ວມເຮັດວຽກນຳກັນໃນຕໍ່ໜ້າ ແລະ ລົງເລິກສະເພາະຈຸດປະສົງເປົ້າໝາຍຂອງການສຳຫຼວດເສດຖະກິດທົ່ວປະເທດຄັ້ງທີ 4. ກອງປະຊຸມໄດ້ເຫັນດີສືບຕໍ່ເຮັດວຽກຮ່ວມກັນລະອຽດຕື່ມ ໃນການຄົ້ນຄວ້າການສຳຫຼວດທີ່ຈະຈັດຕັ້ງປະຕິບັດໃນອະນາຄົດ ທີ່ສອດຄ່ອງໃນການຄົ້ນຄວ້າຄືນ, ການເກັບກຳຂໍ້ມູນລາຍຮັບບຸກຄົນ, ຈຳນວນພາຫະນະ, ຂໍ້ມູນລາຄາທີ່ດິນ ເພື່ອໃຫ້ສາມາດເປັນບ່ອນອີງໃນວຽກງານສ່ວຍສາອາກອນ ແລະ ວຽກງານສະຖິຕິເສດຖະກິດ ແລະ ສັງຄົມໃນອະນາຄົດ.